ໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງ ພູເຂົາເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດບໍ່ມີວັນສັ່ນຄອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ມີສາຍລົມພັດຜ່ານ ອ້າຍຄິດວ່ານາງຜ່ານກາຍມາ ຄັນໄດ້ຍິນສຽງແຄນຍາມແລງ ໃຈອ້າຍແຮ່ງຄິດຮອດເຈົ້າ. ໂອ້ຍນໍນາງເອີຍ ອ້າຍບໍ່ຢາກຈາກໄປໃສ ແຕ່ເວລາມັນພັດມາໄລ່ ໃຫ້ອ້າຍຈາກໄກບ້ານເຮົາ ຮອດມື້ຂຶ້ນ ບໍ່ເຄີຍຖອຍ ຢືນຢັດ ໃຈເກີດເປັນ ຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດ ເລີຍ ໜຶ່ງ ສອງ ສາມ ສີ່ ໂອເຄ. ສະບາຍດີພີ່ນ້ອງ ລູກຫຼານ ຄົນລາວ ຄົນໄທ ຢູ່ໃສກໍແລ້ວແຕ່. ມື້ນີ້ມາແຕ່ເຊົ້າເດີພີ່ນ້ອງເດີ ເພາະວ່າມີວຽກໄປວັນທິດເນາະ ແຕ່ວ່າມີຂ່າວກໍຕ້ອງມາເວົ້າຕໍ່ອີກ. ຂໍສະບາຍດີພີ່ນ້ອງທຸກທ່ານທີ່ຢູ່ໃນຫ້ອງໃນເວລານີ້ເນາະ. ມື້ນີ້ວັນເສົາ ວັນທິດ ວັນທິດເນາະ ເປັນວັນທີ່ພັກຜ່ອນ ແຕ່ວ່າຕ້ອງມາອອກ. ມື້ນີ້ປະເດັນກໍຍັງອີກປະເດັນເດີມພີ່ນ້ອງ ມາຢ້ຳອີກປະເດັນເດີມ. ປະເດັນທີ່ຈະຢ້ຳກໍແມ່ນວ່າ ຂະບວນການຮັກບ້ານເກີດ ຂະບວນການຮັກບ້ານເກີດນີ້ ເປັນອິນຟລູເອນເຊີໃຫຍ່ໃນປັດຈຸບັນນີ້ ເປັນບັນຫາໃຫຍ່ວ່າຊັ້ນໄປ ບັນຫາໃຫຍ່ຂອງລາວນອກ ບັນຫາໃຫຍ່ລາວນອກອົບພະຍົບ ທີ່ໜີຈາກບ້ານຈາກເມືອງມາ 50 ປີແລ້ວຕອນນີ້. ລາວແດງໃຊ້ການທູດພິເສດ ໃຊ້ຂະບວນການຮັກບ້ານເກີດ ໃຊ້ການທູດປະຊາຊົນ ອອກມາແຊກແຊງກິດຈະກຳພາຍນອກປະເທດ ເພື່ອຈະຫຼອກລວງ. ອັນນີ້ມັນເປັນຫຍັງ? ເປັນຂະບວນການຫຼອກລວງພີ່ນ້ອງ ເປັນຂະບວນການຕົ້ມຕຸນ ຫຼອກໃຫ້ຄົນລາວນີ້ແຕກແຍກກັນ ໃຫ້ແຕກຄອບແຕກຄົວ ແຕກຜົວແຕກເມຍ ຂາຍບ້ານຂາຍເຮືອນເມືອລາວ ຜິດກັນ. ບາງຄົນກໍເມຍຢາກເມືອ ບາງຄົນກໍຜົວຢາກເມືອ ບາງຄົນກໍເມືອນຳກັນ ເປັນທັງສອງ. ດັ່ງນັ້ນ ການເມືອນີ້ ເວລາເມືອນີ້ນະ ມັນຢາກເມືອ ເປັນຂະບວນການຮັກບ້ານເກີດ ຂະບວນການທູດປະຊາຊົນ ເຂົາຫຼິ້ນລີ້ນ ໃນປັດຈຸບັນນີ້ເຂົາຫຼິ້ນລີ້ນ. ສັງຄົມລາວເຮົານີ້ເປັນສັງຄົມບໍ່ເປັນໂຕເອງ ເປັນສັງຄົມບໍ່ມີຫຼັກມີແຫຼ່ງ ເປັນສັງຄົມທີ່ບໍ່ມີຫຼັກມີຖານ ເປັນສັງຄົມທີ່ອຽງໄປອຽງມາ ແປວ່າບໍ່ມີຫຼັກ. ຫຼັກນີ້ຄື ຫຼັກນີ້ ຄັນວ່າຫຼັກນີ້ ປັກຫຼັກ ພາສາລາວປັກຫຼັກ ແມ່ນຢືນຢັດ ຢືນຢັດໃນຄວາມທ່ຽງທຳ ຄວາມຖືກຕ້ອງ. ຄັນແມ່ນຊິງກໍແມ່ນຕັ້ງແທ້ໆ ອັນນັ້ນເຂົາຮ້ອງຫຼັກເນາະ. ແຕ່ລາວເຮົານີ້ຂາດຫຼັກ ບໍ່ມີຫຼັກ ຫຼັກໄມ້ແກ່ນ ບູຮານເວົ້າ ເປັນຫຼັກຮົ້ວ ຫຼັກແດນ ຫຼັກໄມ້ແກ່ນ ຝັງລົງແລ້ວປັກແທ້ໆ ບໍ່ມີຍ້າຍ ເຂົາວ່າຫຼັກ. ແຕ່ວ່າບໍ່ມີຫຼັກ ລາວເຮົາບໍ່ມີຫຼັກ ອຽງໄປອຽງມາ ເອນໄປອຽງມາ ຂ້າງໃດດີໄປຂ້າງນັ້ນ ຂ້າງໃດຊິໄດ້ກິນໄປຂ້າງນັ້ນ ສຸດທ້າຍເລີຍຕາຍ ແລ່ນໄປແລ່ນມາເລີຍຕາຍພີ່ນ້ອງ ເໝືອນດັ່ງແມງເມົາເຂົ້າກອງໄຟພີ່ນ້ອງ. ນີ້ ອັນນີ້ແຫຼະພີ່ນ້ອງ. ດັ່ງນັ້ນທີ່ຂ້າພະເຈົ້າເວົ້າມານີ້ ຂະບວນການນີ້ ຂະບວນການທູດປະຊາຊົນນີ້ ຕ້ອງຕັ້ງຄຳຖາມ ຢູ່ໃນນິວຢອກ ຕັ້ງຄຳຖາມຫາຍານາງ ຂັນທະລີ ລາດສົມບັດ. ລາວເຜີຍແຜ່ເລື່ອງຮ້ອງກັບບ້ານ. ລາວເປັນທູດຂອງເຂົາບໍ? ເປັນອຳບາສາເດີຂອງເຂົາບໍ? ແລ້ວກໍບັກໜ້າແຫຼຢູ່ນີ້ຄືກັນ ບັກໜ້າແຫຼ ບັກໜ້າຈືດນີ້ນະ ບັກໜ້າແຫຼມ ບັກໜ້າຈືດນີ້ນະ ກໍເປັນການທູດຂອງປະຊາຊົນ. ມັນມີອຳນາດ ມັນເປັນອິນຟລູເອນເຊີ ມັນໂຄສະນາຊວນເຊື່ອ ມັນຍົວະເຍົ້າ ມັນມີເບິດທຸກຢ່າງ ແຜນການຂອງມັນ ມັນຊິສອດກ້ອງ. ການສອດກ້ອງນີ້ເຮົາຕ້ອງໄດ້ເບິ່ງ ມັນຊິມາໄມ້ໃດ? ຖາມວ່າມັນຊິມາໄມ້ໃດ? ເຮົາຕ້ອງຖາມວ່າມາໄມ້ໃດ? ດັ່ງນັ້ນພີ່ນ້ອງ ເລື່ອງນີ້ເຮົາຕ້ອງຈັບຕາເບິດທຸກບ່ອນທຸກທີ່ ຈັບຕາເບິດທຸກບ່ອນທຸກທີ່ເລື່ອງນີ້ນະ ເລື່ອງທີ່ມັນຈະເກີດຂຶ້ນນີ້ນະ ເລື່ອງກອງປະຊຸມນີ້ນະ. ດັ່ງນັ້ນພວກເຮົາຕ້ອງຈັບຕາ ແລະ ເອົາໃຈໃສ່ ວ່າມັນແມ່ນຫຍັງ ມີເຫດຫຍັງ ມີເລື່ອງຫຍັງ ຕ້ອງເວົ້າໃຫ້ກັນຟັງເດີພີ່ນ້ອງເດີ. ແລະ ຄົນລາວເຮົານີ້ຢ່າຊະລ່າໃຈ ຢ່າຊະລ່າໃຈວ່າເຂົາເວົ້າດີແລະເຊື່ອນະ. ເພາະວ່າເປັນຫຍັງ? ໃນເມື່ອກ່ອນເຮົາກໍເຄີຍຕາຍ ແລະ ຂ້າພະເຈົ້າຈະຢ້ຳອີກ ສະບາຍດີສະຕາ ໃນເມື່ອກ່ອນເຮົາກໍເຄີຍຕາຍແລ້ວແມ່ນບໍ່? ເຄີຍລົ້ມເຫຼວແລ້ວ ເຄີຍເຈັບປວດແລ້ວ. ຕອນນັ້ນເຂົາຕົວະເຮົາ ເຂົາເວົ້າຫຍັງ? ເຂົາບອກວ່າຂະບວນການສັນຕິພາບ ສັນຕິພາບມາແລ້ວ. ໃຫ້ເຈົ້າຂ້າພໍ່ຂ້າແມ່ເຈົ້າ ດ່າພໍ່ດ່າແມ່ເຈົ້າ ລົ້ມພໍ່ລົ້ມແມ່ເຈົ້າແລ້ວ ເຂົາປະກອບອາວຸດໃຫ້ ເຂົາໃຫ້ເງິນເຈົ້າໄປກິນ ໃຫ້ເຈົ້າໄປມ່ວນ ເຈົ້າເປັນເຄື່ອງມື ເຈົ້າເປັນເຄື່ອງມື. ບາດເຈົ້າປົດພໍ່ປົດແມ່ເຈົ້າແລ້ວ ເຈົ້າລົ້ມລົງແລ້ວ ເຂົາເກັບປືນຄືນ ແລ້ວເຂົາໄລ່ຈັບເຈົ້າໄດ້ບາດນີ້. ມີຫຼັກຖານຢູ່ທ່າແຂກ ຢູ່ທ່າແຂກເຂົາຈັດການແບບນີ້ ແລະມີຫຼັກຖານຢູ່ພາກໃຕ້ ພວກທີ່ປະທ້ວງລຽບຮ້ອຍແລ້ວ ເຂົາໄປຂ້າຢູ່ເດີ່ນຍົນ ເຕັມຄັນລົດພີ່ນ້ອງ. ພວກນັກສຶກສາລຸ້ນນັ້ນຫາຍສາບສູນເລີຍ. ແລ້ວພວກໄປລຸ້ນນັ້ນເຂົາວ່າຈັ່ງໃດ? ເຂົາໄປຂ້າແລ້ວ ເຂົາມາບອກພໍ່ແມ່ວ່າໄປຮຽນຍາວນານ. ຄຳວ່າໄປຮຽນຍາວນານ ບາງຄົນບໍ່ຮູ້ຈັກ. ເຂົາໃຊ້ພາສາແບບບ້າໆນີ້ນະ ມາເວົ້າສູ່ເຈົ້ານະ ວ່າໄປຮຽນຍາວນານ. ສະຕາຟັງໄດ້ບໍ່? ຟັງໄດ້ບໍ່ ພາສາວ່າໄປຮຽນຍາວນານ? ເຫັນບໍ່ລະ? ໃຫ້ໄປຮຽນຍາວນານ. ແລ້ວເມື່ອໄປຮຽນແລ້ວ ບໍ່ມາຈັກເທື່ອ. ໄປຕົວະພໍ່ແມ່ເຂົາວ່າໄປຮຽນຄິວບາ. ອ້າວ ມັນ 10 ປີແລ້ວ ຄືລູກຂ້ອຍຄືເຄີຍມາ. ບາດນີ້ພໍ່ແມ່ເຂົາຖາມເລີຍ ຫຼືຕົວະຫຼາຍເລີຍ ອົດບໍ່ໄດ້ເລີຍຕອບ ໂອ້ຍ ມັນຕາຍແລ້ວໃດ໋ບັກນັ້ນນະ. ເປັນຫຍັງມັນຈັ່ງຕາຍ? ໂອ້ຍ ມັນພະລານລົ້ມແລ້ວ ຫົວຕຳພື້ນຕາຍວ່າຊັ້ນ. ເອົ້າ ທາງພາກລັດຄືບໍ່ຊົດເຊີຍຫຍັງ? ທາງພາກລັດຄືບໍ່ເອົາກະດູກເອົາຫຍັງມາໃຫ້? ຄືບໍ່ເອົາຊາກສົບມາໃຫ້? ເຂົາເອົາມາບໍ່ໄດ້ ມັນຢູ່ໄກ ຝັງຢູ່ຕ່າງປະເທດພຸ້ນແລ້ວ. ແລະປະຊາຊົນລາວເຮົາບໍ່ມີເງິນຊິໄປເບິ່ງ ບໍ່ສາມາດຊິຕິດຕໍ່ໄປໄດ້ ບໍ່ສາມາດຊິບິນໄປຫາໄດ້ ກໍເລີຍຍອມຮັບຄວາມຈິງ ວ່າຕາຍແລ້ວກໍຕາຍແລ້ວແຫຼະ ຕາຍແລ້ວກໍຖືວ່າເວນກຳແລ້ວແຫຼະ ລາວເຮົາເວົ້າກັນແນວນັ້ນ. ແຕ່ທີ່ຈິງແລ້ວມັນເອົາໄປຂ້າຢູ່ຫົວເດີ່ນຍົນຫັ້ນ ມາເອົາໃສ່ລົດໄປຂ້າ. ອັນນີ້ເລື່ອງຈິງກຳລັງຊິຜຸດປຸ້ນຂຶ້ນມາເບິດໃນປັດຈຸບັນນີ້ນະ. ເລື່ອງຈິງ ຜູ້ໃດຮູ້ຫຍັງເປັນຫຍັງ ມັນຈະຂຶ້ນມາເບິດ ມັນຈະເປີດເຜີຍ ມັນຈະເປີດເຜີຍໜ້າຕາຄົນຊົ່ວພວກນີ້ນະ. ແຜນການແຊກແຊງມານີ້ ເຮົາຕີໃຫ້ມັນແຕກ. ການຕີນີ້ບໍ່ໄດ້ເອົາປືນໄປຕີ ບໍ່ໄດ້ເອົາອາວຸດໄປຕີ ເອົາຄວາມຈິງໄປຕີ ເອົາສະຕິປັນຍາໄປຕີ ໄປລົບ. ເຮົາລົບກັບມັນນີ້ ມັນໃຊ້ປາກ ໃຊ້ສະຕິປັນຍາ ໃຊ້ມີເດຍ ໃຊ້ສື່ສານ ເຖິງໃດເຖິງກັນພີ່ນ້ອງ. ພວກແລ່ນຫາຜົນປະໂຫຍດຄືທີ່ມາໂຄສະນານີ້ນະ ຜົວເປັນຜູ້ເຮັດ ເມຍເປັນຜູ້ໂຄສະນານີ້ນະ ດ່າງຄັນທະລີລາຊະສົມບັດ ລາຊະສົມບັດຢູ່ນິວຢອກນີ້ນະ. ອັນນີ້ຢູ່ນິວຢອກ ສອງຜົວເມຍນີ້ຢູ່ນິວຢອກ ໂຄສະນາເລື່ອງກັບບ້ານ ເລື່ອງການທູດ ແລະ ເລື່ອງຂະບວນການຮັກບ້ານເກີດກັບການທູດນີ້ນະ. ພວກມັນສົມຍອມ ພວກມັນດີອົກດີໃຈ ພວກມັນຮັບໃຊ້. ສະບາຍດີທອນ. ດັ່ງນັ້ນພີ່ນ້ອງ ເຮົາຕ້ອງປົກປ້ອງ ເຮົາຕ້ອງຕື່ນ. ຝົນຕົກແມ່ນບໍ່? ດັ່ງນັ້ນເຮົາຕ້ອງພາກັນຕື່ນ ເຮົາຕ້ອງພາກັນຮູ້ເມື່ອວ່າຊັ້ນໄປ. ເຮົາຕ້ອງພາກັນບອກກັນປາກຕໍ່ປາກ ຫູຕໍ່ຫູ ຕ້ອງໃຫ້ທຸກຄົນເຂົ້າໃຈ. ມື້ນີ້ຂ້າພະເຈົ້າມາແຕ່ເຊົ້າ ມາກ່ອນໂມງ ເພາະວ່າຊິອອກໄປນອກ ຊິພາຄອບຄົວໄປນອກໜ້ອຍໜຶ່ງ ກໍເລີຍມາກ່ອນ ເພື່ອຈະໄດ້ມາຂ່າວໃຫ້ຟັງ. ມື້ວານນີ້ກໍໄປວັດ ໄປລ້າງໜອງປາ ໄປຊ່ອຍວຽກເພິ່ນໜ້ອຍໜຶ່ງ. ມື້ວານນີ້ກໍໄປເຮັດເພນແດ່ ໄປເອົາບຸນເດີວານນີ້ເດີ. ມື້ອື່ນກໍຊິໄປອີກ ຕອນບ່າຍໂມງໜຶ່ງກໍຊິໄປອີກ ຊິໄປວັດອີກ ໄປເຮັດວຽກວັດກ່ອນມື້ອື່ນນີ້ເດີ. ດັ່ງນັ້ນມື້ອື່ນກໍຊິໄດ້ໄປ ໄປສອງມື້ ຊິໄດ້ໄປວັດນະ. ນັ້ນແຫຼະ ຊິໄປມື້ອື່ນນີ້ອີກ.